ພີ່ນ້ອງເອີຍ ເປີດພາບມາມື້ນີ້ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຢູ່ທີ່ບ້ານປ້າແຕວ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ອອກມາປະມານທິດສອງ ເກືອບ 2 ທິດ ພີ່ນ້ອງເນາະ. ມາປານນີ້ ປ້າ ມີການສ້າງບ້ານ ຫຼັງຈາກທີ່ບ້ານຂອງປ້າວອນແລ້ວຮຽບຮ້ອຍ ພີ່ນ້ອງເອີຍ ບ້ານປ້າແຕວກໍຫຼັງຄົງຫຼັງຄາຮຽບຮ້ອຍ ບາດນີ້ຮະ ຈ່າຍເຊັນແລ້ວ ຕອນນີ້ກໍໄດ້ຍັງແຕ່ແອ້ມຝາ ພີ່ນ້ອງເອີຍ. ມາມື້ນີ້ກໍຫຼາຍຜູ້ຫຼາຍຄົນ ທາງທີມງານ ສະບາຍດີເດີທຸກຄົນ. ສະບາຍດີ. ໂດຍ ປ້າໂທ້ ເຮຍບອດບໍ່ ອັນເປັນຜູ້ມາດູແລງານນີ້ເຮຍ ຫຼືວ່າຈັ່ງໃດນີ້? ເອີ້ນຈົນຢາກອາຍກັນເນາະ ເວົ້າບອດທຳມະດານີ້ແຫຼະ. ໂອ້ຍເນາະ ຄົນຂີ່ວີໂວ້ກໍໃຫ້ເອີ້ນເຮຍແດ່ເວົ້າເນາະ ບໍ່ແອນ. ແມ່ນໆໆ ເວົ້າ ທາງຜູ້ໃຫຍ່ເພິ່ນມອບໃຫ້ມາດູແລໃນນີ້ ມາເບິ່ງເປັນສະພານບຸນໃຫ້ເພິ່ນນັ້ນລະ. ໂອ້ ຕູ້ເອີຍ. ໂດຍ ໂດຍ ຖ້າເບິ່ງບັດມັນແລ້ວພຸ້ນລະ ຊິງາມເລີຍ ຂີ້ລ້າຍກໍໄດ້. ງາມເລີຍ. ຕອນນີ້ ແຫຼມເລີຍ. ຢາຍເຊັນແລ້ວເນາະ ຍັງແຕ່ແອ້ມຝາແມ່ນບໍ່? ແມ່ນໆ. ກັບຫຍັງອີກແດ່ ຍັງບໍ່ທັນໄດ້ມາພໍນີ້? ຍັງແຕ່ຝາຫັ້ນແຫຼ້ວ ກັບສີ. ກັບສີເທົ່ານັ້ນ. ແມ່ນ. ຊ່າງນີ້ເພິ່ນເຮັດເອງບໍ່? ເພິ່ນເຮັດເອງ. ຊ່າງນີ້ເພິ່ນເຮັດເອງ ບໍ່ໄດ້ຈ້າງຊ່າງ. ແມ່ນ. ກໍຖືວ່າປະຢັດງົບຂອງຜູ້ໃຫຍ່ໃຈດີລົງໄປອີກ. ມາກັບໃຜມື້ນີ້? ມາກັບບ່າວໂອລີ. ມາກັບບ່າວໂອລີກ່ອນແລ້ວ. ແມ່ນ. ໂດຍ ໂທ້ ພີ່ນ້ອງເອີຍ ເຮືອນປ້າບອນແລ້ວ ມາເຮືອນປ້າແຕວກໍກຳລັງເລີ່ມສ້າງບາດນີ້ ອີກບໍ່ດົນກໍຄືຊິແລ້ວເນາະ. ແມ່ນ. ເອົ້າ ນັ່ງອຳເຕື້ອມບາດນີ້ຢູ່ລຸ່ມຕາລ່າງພີ່ນ້ອງ. ນີ້ລະ ມັນຄືສີໄມ້ຊົມຄັກນະ. ງາມເນາະ. ແດງອ່ອງຕ້ອງເລີຍດຽວນີ້ຫາ. ແບບນີ້ລະອ້າຍ. ໄດ້ ໄດ້ ໄດ້. ໂອເຄ. ຈັດໃຫ້. ໂອເຄ ໂອເຄ. ນັ່ງໝັ້ນລະບໍ່ປ້າ ບັດນີ້ຫາ? ໝັ້ນແລ້ວ. ເອີຍເນາະ ເປັນຈັ່ງໃດ ຢູ່ດີມີແຮງ? ໂດຍ. ສະບາຍດີ. ໂດຍ. ຢູ່ດີມີແຮງຢູ່. ໂດຍ. ເວົ້າຂໍອະນຸຍາດວ່າຂ້າມເຊຍຊີແຕ່ພື້ນຕີນ. ໃສ່ເກີບກໍໄດ້ແລ້ວບັດນີ້ຫາ. ໄດ້ແລ້ວ ນ້ອງຊື້ມາໃຫ້ເຊົ້ານີ້. ໂດຍ. ພໍ່ລຸງໄປທາງໃດມື້ນີ້ ຫາກິນບໍ່? ໄປສາບເຮືອນໃຫ້ລຸງວີ. ໂອ້ ໄປສາບເຮືອນ ໄປຫາເຮັດວຽກພີ່ນ້ອງເອີຍ. ໂດຍ ໂດຍ. ໄປຮັບຈ້າງບໍ່ ຫຼືວ່າໄປຊ່ອຍເພິ່ນ? ໄປຊ່ອຍເພິ່ນ ຈັກເພິ່ນຊິຈ້າງ ເພິ່ນຊິໃຫ້ວັນລະແສນ ຫຼືວ່າ 150,000 ອີງຕາມເພິ່ນຊິໃຫ້. ໂດຍ. ຄັນບໍ່ຊ່ອຍກໍຄົນຮັກແພງກັນ ຄົນກິນສຸກກິນດີນຳກັນຫັ້ນນະ. ໂດຍ ເຮົາບໍ່ມີວຽກຫຍັງກໍໄປຊ່ອຍທາງເພິ່ນເນາະ. ໂດຍ. ບັດເຮົາມີວຽກກໍເພິ່ນມາຊ່ອຍເຮົາ ພີ່ນ້ອງເອີຍ ເພິ່ນຊ່ອຍໂຕ ໂຕຊ່ອຍເພິ່ນນັ້ນແຫຼະ ຄົນຮັກແພງກັນ ມີຫຍັງກໍຊ່ອຍເຫຼືອກັນໄປ. ໂດຍ. ບໍ່ຈັກຕັດສາຍສຳພັນ. ໂດຍ. ຄືວ່ານັ້ນແຫຼະ. ໂດຍ ດີແລ້ວນັ້ນນະ. ບໍ່ເຫັນມາກໍຈົ່ມຂຶ້ນຮອດຢູ່. ບໍ່ໄດ້ອອກມາແຕ່ດົນແລ້ວ ບໍ່ຄ່ອຍສະບາຍ ເປັນ ເຮັດແຕ່ເພິ່ນ ນັ້ນອັນນີ້ແດ່ ລ້ຽງງົວບັກຫຼາຍໆໜຶ່ງ ງົວກະອອກໃນໂທລະສັບ. ໂດຍ. ເບິ່ງໃນໂທລະສັບ. ໄປລັດງົວແມ່ປ້າ ໄປລັດງົວຕອນແລງຕອນຫຍັງນີ້ແຫຼະ ກໍເລີຍບໍ່ໄດ້ອອກມາ ກັບຕົວເອງກໍບໍ່ຫັນບໍ່ມັງປານໃດແດ່ ບໍ່ສະບາຍກໍເລີຍບໍ່ໄດ້ອອກມາ ດົນເຕີບ ມາບັດນີ້ ອອກມາບັດນີ້ ບ້ານປ້າແຕວກໍຈົນປ່ຽນຫຼັງຄາໃໝ່. ແມ່ນ ໄມ້ຝາໄມ້ຫຍັງກໍມາຮຽບຮ້ອຍ. ໂດຍ. ໂອ້ຍ ດີໃຈນຳ ເຫັນນ້ອງໄດ້ກໍດີໃຈ. ໂດຍ. ແຕ່ຂະນ້ອຍໄດ້ຊ່ຳນີ້ກໍຍັງ ໂອ້ຍ ໄດ້ ຖືວ່າເກີດໃໝ່ຊ່ຳນີ້ຍັງ ໂອ້ຍ ຈົນເວົ້າບໍ່ໄດ້ ຈົນປາກບໍ່ເປັນ. ໂດຍ. ດີໃຈແຮງ ເລີຍໃຫ້ເຈົ້າມາເຫັນຫົວໜ້າຫົວຕາມາກິນໝາກກິນຊຸມກິນລ້ຽງກິນຫຍັງກັນນີ້ ກິນເຂົ້າແລງເຂົ້າງາຍນຳກັນນີ້ ດີໃຈທີ່ສຸດ. ໂດຍ. ຄືວ່າໝົດສະພານບຸນຍັງຮັກແພງຈຸຂ້ອຍຢູ່ ແມ່ນບໍ່ຜິດຫຼືຖືກຂະນ້ອຍເວົ້າ. ໂດຍ. ດີໃຈແຮງອີ່ຫຼີ ບໍ່ແມ່ນຖະແຫຼງແປງຍ້ອງ ແຕ່ວ່າອອກຈາກໃຈຈິງໂລດ. ຍັງວ່າເດືອນ 5 ໂອ້ຍ ມີຫຍັງເດ້ຊິຮັບຕ້ອນເພິ່ນວ່າ. ລົງມາເອງບໍ່ແມ່ປ້າ ຫຼືວ່າຈັ່ງໃດນີ້? ລູກເພິ່ນອຸ້ມລົງມານອນລຸ່ມ ມັນ ພໍ່ເພິ່ນວ່າເມື່ອຍເດ້ເອີຍ ຈົມຂຶ້ນຈົມລົງ ເພື່ອຊິຄືງົວຄະໄດນີ້ມັນສູງ ລາງເທື່ອເຮົາພາດມາ ເຮົາຕົກລົງມາ ແລ້ວລົງມານອນລຸ່ມ ບັດນີ້ໃຫ້ລູກນອນຢູ່ເທິງຊະ ລູກເອີຍ ນອນຢູ່ເທິງ. ໂດຍ. ບັດແດດຈັ່ງຊີ້ແຫຼະ ແລ້ວລູກລະອຸ້ມລົງມາ. ໂດຍ. ມາຮຽນຍ່າງນີ້ແລ້ວ. ລູກວ່າຊິຕອກຮາວໃຫ້ມື້ນີ້ຫາ ພໍດີໝວດໃຈບຸນມາກ່ອນແລ້ວ ບໍ່ຟ້າວຕອກ ຢ້ານລູກວ່າ ຊິອັນວ່າຕອກຮາວໃສ່ເສົາແລ້ວ ຊິຄ່ອຍອັນຈັບ ຄ່ອຍຍ່າງນີ້ເດ້ ຈັບຮາວຄ່ອຍຍ່າງໄປ. ສ່ຳນີ້ເຮົາໄດ້ແລ້ວ ສ່ຳນີ້ ນີ້ເດ້ ນີ້ ນີ້. ໂອ້ ນີ້ເດ້ ສ່ຳນີ້ ແລ້ວຈະຄ່ອຍຈັບໄປ ຄ່ອຍຈັບໄມ້ຊາວໄປແບບ ໂດຍ ເດັກນ້ອຍຮຽນຍ່າງ. ໂດຍ ແລ້ວກະບັດເຮົາເມື່ອຍແລ້ວກະມັນເມື່ອຍນີ້ເດ້ ເມື່ອຍ ແລ້ວເຮົາກໍຄ່ອຍໂຍລົງ ນັ່ງລົງ ໃຫ້ລູກອັນເອົາຕັ່ງນີ້. ບໍ່ຢາກເຊື່ອ ບໍ່ຢາກເຊື່ອສາຍຕາພີ່ນ້ອງ ແຕ່ກີ້ນອນ ນອນກະ ນອນ ຜູ້ຈັກຄວາມຊິອຸກໃຈນຳເຮົາຕອນທີແລກນະ ມາບັດນີ້ລຸກຢືນໃຫ້ເບິ່ງ. ໂດຍ ໂຕ ມີແຮງ ຍັງວ່າ ຈັ່ງວ່າສາທຸ ໝວດໃຈບຸນກໍໃຫ້ຢູ່ດີມີແຮງ ເຈ້ຈູລີກໍໃຫ້ຢູ່ດີມີແຮງ. ໂດຍ ເງິນຄຳໃຫ້ເພິ່ນໄຫຼເຂົ້າ ບໍ່ໃຫ້ເຈັບໃຫ້ເປັນ ບໍ່ໃຫ້ປ່ວຍຫຍັງຈັກຢ່າງ ໃຫ້ແຕ່ມີແຕ່ຄວາມສຸກ ເຈ້ຈູລີ ຍັງວ່າຢາດີຈຸດສຳຄັນນຳໝວດໃຈບຸນ ຈຸດເປັນຫຼັກແກ່ນຂະນ້ອຍອີ່ຫຼີລະແມ່ນນຳເຈ້ຈູລີ. ໂດຍ ຍັງວ່າຢານີ້ເພິ່ນຝາກມາໃຫ້ກິນຢູ່ຕະຫຼອດ. ລຸກຢືນໄດ້ພີ່ນ້ອງເອີຍ ບັດນີ້ຮະ. ໂດຍ ມີແຕ່ວ່າຖ້າລໍທາງອັນນາຍເພິ່ນຕອກໄມ້ ແລ້ວກໍຊິຄ່ອຍຈັບສາວຍ່າງຊ້າຍໄປຊ້າຍມາແບບເດັກນ້ອຍຮຽນຍ່າງ. ໂດຍ ໂດຍ ຕອນນີ້ຫະ ໂດຍ ລູກຫັ້ນແຫຼະເຮັດໃຫ້. ໂດຍ ເພາະວ່າເຮົາຢາກຝຶກແອບເສັ້ນແອບແຂ້ງແອບຂາໃຫ້ມັນຍານ ໃຫ້ມັນບໍ່ໃຫ້ມັນຕຶງເນາະແມ່ປ້າ. ໂດຍ ເຮົາຊິນອນຢູ່ແຕ່ວັງເກົ່າ ແລ້ວກໍມັນເອັນມັນຊິເຄັ່ງ ມັນຊິຕຶງ ມັນຊິນານຍານ ຊິຍ່າງຍາກ ມັນຊິຍ່າງຍາກ ມັນຊິເປັນອຳມະພອກອຳມະພາດໄປອີກຫັ້ນນະ. ແມ່ນ ມັນຊິແຮງຊິນານດີຂຶ້ນ. ອັນນີ້ກໍໃຫ້ເຮົາຄ່ອຍພັດທະນາ ຄ່ອຍເທື່ອກ້າວເທື່ອກ້າວໄປ. ນີ້ກໍຍັງວ່າ ໂອ້ ເຮົາຍັງເຫັນເຈົ້າລຸກຢືນກີ້ນີ້ ເຮົາກໍວ່າ ປ້າ ເຮົາຍັງວ່າບໍ່ຢາກເຊື່ອເລີຍ ຕອນຕະກີ້ກັບຕອນນີ້ນະແມ່ປ້າ ໜ້າຕາກໍປ່ຽນເປັນຢາກຄົນລະຄົນເນາະ. ເກີດໃໝ່ນະ ເຮົາເກີດໃໝ່. ແມ່ນໆ ພີ່ນ້ອງເອີຍ ດີໃຈນຳທາງປ້າອຳພອນກໍດີ. ໄດ້ເກີດນຳໝວດຊຸເຈົ້າ ນຳໝວດ ໄດ້ເກີດໃໝ່ນຳໝວດໃຈບຸນ ໄດ້ເກີດໃໝ່ນຳເຈ້ຈູລີ ຍັງວ່າບໍ່ລືມຊາດພະມາດຄຸນນີ້ ເວົ້າອອກຈາກໃຈຈິງໂລດ. ໂດຍ ຂ້ານ້ອຍບໍ່ຫຼົບຫຼາຍ ຂ້ານ້ອຍເວົ້າອອກຈາກໃຈຈິງໝົດທຸກສິ່ງທຸກຢ່າງ. ໂດຍ ໃນຊີວິດຂ້ານ້ອຍນີ້ມອບໃຫ້ໝວດໃຈບຸນ ແລະ ເຈ້ຈູລີ ໃນຊີວິດຂ້ານ້ອຍນີ້ ແຕ່ກີ້ຂ້ານ້ອຍ ໂອ້ຍ ຄອງແລ້ວ ແຕ່ວ່າຄອງແຮງແລ້ວ ນ້ອງເອີຍ ບໍ່ຢືນດອກ ໄດ້ກູໄປແທ້ວ່າ ຍົມຢາບໍ່ໄດ້ກິນ ບໍ່ໄດ້ປິ່ນ ບໍ່ໄດ້ປົວ ທັງເຈັບກູກໍເຈັບ ທັງປວດກູກໍປວດ ຈັກໜ້ອຍເມື່ອຍ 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 ໂອ້ຍ ນ້ອງບໍ່ຢືນດອກ ຈົນປານນັ້ນໄດ໋ ເຈົ້າວ່າສາທຸ ໝວດໃຈບຸນຍື່ນມືເຂົ້າມາຊ່ອຍ ເຈ້ຈູລີຍື່ນມືເຂົ້າມາຊ່ອຍ ເຈົ້າວ່າໄດ້ສ່ຳນີ້ ເຈົ້າວ່າສາທຸ ໃຫ້ໝວດໃຈບຸນ ທີມງານໝວດໃຈບຸນ ໃຫ້ຢູ່ດີມີແຮງທຸກທີມງານ. ໂດຍ ເຈ້ຈູລີກໍໃຫ້ຢູ່ດີມີແຮງ ສາທຸ ບຸນແຕ່ນ້ອຍເທົ່າຜູ້ຂ້າສ້າງມາຈົນເຖົ້າປານນີ້ ໃຫ້ໂຮມໝວດໃຈບຸນກັບເຈ້ຈູລີຈົນໝົດ. ໂດຍ ສາທຸ ພີ່ນ້ອງເອີຍ ດີໃຈນຳ ກໍຄືເຫັນຕັ້ງແຕ່ຕອນທຳອິດຫັ້ນແຫຼະເນາະແມ່ປ້າ. ໂດຍ ບັດນີ້ມາກໍເວົ້າກະເວົ້າດັງພີ່ນ້ອງເອີຍ ແລ້ວກໍລຸກຢືນໃຫ້ເບິ່ງອີກ ອາການດີ 90 ເປີເຊັນເດ້ນີ້ຫະ ຍັງທໍ່ຍ່າງເທົ່ານັ້ນດຽວນີ້ນະ. ຕັ້ງແຕ່ເວົ້າລູກເຮົາຍາດບາດຄຳເດີ ຍັງຕ້ອງຟື້ນຕີນນີ້ກັບເອັນນີ້ ເອັນນີ້ມັນເຄັ່ງ ເອັນ ເວລາເຮົາອັນລຸກຢືນນີ້ບໍ່ໄດ້ມຶນບໍ່ແມ່ປ້າ? ບໍ່ໄດ້ມຶນຕີນມີຫຍັງບໍ່? ມັນຢາກມຶນຢູ່ ເອັນເຮົາມັນຍັງບໍ່ຍານເນາະ ແບບມັນເຄັ່ງ ລັກສະນະແບບເຄັ່ງ ຍັງບໍ່ຮູ້ສຶກ ແບບວ່າມັນຊ່ວງຊິບ່ອງດິດໆ ແບບຄືເຮົາແບບຢາກເຈັບໆເນີ້ຍແມ່ນບໍ່? ໂດຍ ມັນຮູ້ສຶກແຕ່ວ່າ ແຕ່ກະຕົ້ນກະໂຕເຮົາລົງມາຫາຫົວເຂົ່າ ແຕ່ຫົວເຂົ່າມານີ້ຍັງບໍ່ຮູ້ສຶກ ແຕ່ກີ້ແຮງກະເຕັກ ມຶນເລີຍ ມຶນໝົດ. ໂອ້ ຈົນມືກະຫັ້ນເດ ຈົນຂົດຈົນງໍຫັ້ນເດ. ແຕ່ກີ້ມືບໍ່ໄດ້ເປັນແນວນີ້ ເຮົາຢຽດມັນກະນັ້ນຢູ່ ມືແບບທຳມະດາ ອັນນີ້ເດ້ ນີ້ຫັ້ນ ກຳກໍຢາກແໜ້ນແລ້ວນີ້. ແມ່ນໆ ບັດນີ້ກໍ ແຕ່ກີ້ກຳບໍ່ໄດ້. ບັດນີ້ກໍດີຫຼາຍ ດີຂຶ້ນຫຼາຍອີ່ຫຼີເດ້ ຕາມເຮົາເບິ່ງ ເຮົາມາແຕ່ລະເທື່ອ ໂດຍ ນີ້ເຮົາວ່າດີຫຼາຍ ຈາກຕອນນັ້ນເຈົ້າຍັງວ່າລຸກຢືນລຸກຫຍັງກໍຍັງອັນນັ້ນຢູ່ ບັດນີ້ວ່າລຸກຢືນເອງໄດ້. ຍັງບໍ່ໄດ້ ຕອນນັ້ນຍັງບໍ່ໄດ້ ຕອນນີ້ລຸກຢືນໄດ້ແລ້ວ. ຕອນນີ້ໄດ້. ມາຕໍ່ ບັດເຮົາມາບັດໜ້າຊິບໍ່ຍ່າງວຽນໄປວຽນມາໝໍນີ້. ຢ້ານຢູ່. ເຮົາວ່າຢ້ານ ໂອ້ຍ ໄປເບິ່ງເຮືອນ ອັນ ທາງເຮືອນປ້າແຕວກ່ອນວ່າຕິ ຍ່າງໄປຍ່າງມາຫຼິ້ນນຳນ້ອງ. ຢ້ານຢູ່ ຈັ່ງວ່າ ສາທຸ ອັນນີ້ຍ່າງໄວ ໆ ດີຂຶ້ນເທື່ອລະກ້າວລະກ້າວໄດ້ພີ່ນ້ອງເອີຍ ທາງປ້າວອນກໍດີ ອາການດີຂຶ້ນຕາມລຳດັບພີ່ນ້ອງເອີຍເນາະ. ໂດຍ ກໍດີໃຈນຳ. ຈົນນ້ອງວ່າ ວອນອຸກຫຍັງຄູ່ມື້ ບໍ່ໄດ້ອຸກຫຍັງ ໝົດແຕ່ບຸນມາຊ່ອຍນີ້ບໍ່ໄດ້ອຸກ ນັບແຕ່ເພິ່ນຍື່ນມືເຂົ້າມາຊ່ອຍນີ້ ນ້ອງເອີຍ ເວົ້າຄວາມສັດຊື່ຕົວມຶງໂລດ ເວົ້າກັນກັບນ້ອງ ນ້ອງມາຫຼິ້ນນຳເດີ ບໍ່ໄດ້ອຸກຫຍັງຈັກຢ່າງ ຢ່າງໜຶ່ງກໍອຸກ ເລື່ອງເງິນເລື່ອງຄຳກູກໍບໍ່ອຸກ ເລື່ອງເຂົ້ານ້ຳຊ້ຳປາກິນກູກໍບໍ່ອຸກ ອຸກແຕ່ມື້ແລງກູຊິຂັບຫຍັງ ເຂົາຊິຫາຫຍັງໃຫ້ກູກິນ. ເຮົາໄປບໍ່ໄດ້ ກູຊິກິນຫຍັງ ອຸກແຕ່ເທົ່ານັ້ນ. ເພາະວ່າເຮົາໄປບໍ່ໄດ້ເນາະ. ເພາະວ່າຂະນ້ອຍໄປບໍ່ໄດ້ ຂະນ້ອຍເວົ້ານຳນ້ອງ. ເພິ່ນຫາຫຍັງມາໃຫ້ກໍກິນອັນນັ້ນ. ກິນອັນນັ້ນ ໄດ້ໝາກຖົ່ວໝາກໜຶ່ງມາຕຳໃສ່ຄົກໝຸນໆ ແລ້ວກໍກິນແລ້ວກໍແລ້ວ ເພາະວ່າເຮົາບໍ່ມີແຂ້ວ. ໂດຍ. ຄິດເທົ່ານັ້ນ ມຶງ ໂດຍ ຄິດເທົ່ານັ້ນບໍ່ ເພິ່ນວ່າ ນ້ອງວ່າ ຄິດເທົ່ານັ້ນແຫຼະນ້ອງເອີຍ ບໍ່ຄິດຫຍັງ. ຄະແນນກູໄດ້ຍ່າງໄດ້ນີ້ໄປເປັນຢູ່ ມີແຮງ. ຊ່ຳເກີດໃໝ່ບາດນີ້. ໂອ້ຍ ຊ່ຳເກີດໃໝ່. ຄັນຍ່າງໄດ້ ມີແຮງ ຫັນມັງນີ້. ແຕ່ກີ້ນອນຢູ່ອຸກແຮງອີ່ຫຼີແລ້ວ ເງິນກີບໜຶ່ງກໍບໍ່ມີ ຊິຊື້ຢາພາລາກິນຍັງບໍ່ມີ ເວົ້າແບບງ່າຍໆ. ອຸກໃຈເດ້ເນາະ. ໂອ້ຍ ຄວາມເຈັບຄວາມໂຊເຈົ້າກໍເຂົ້າມາ ຄວາມອຸກເຈົ້າກໍເຂົ້າມາ ບາດນີ້ ຄືຄິດບໍ່ອອກຊອກບໍ່ເຂົ້າບາດນີ້. ຄິດບໍ່ອອກນຳເຂົາ ມຶນຕຶບ ບາດນີ້ຜົວເຈົ້າປັນຍາກໍສ່ຳນັ້ນ ເຂົາໄປກູ້ໄປຢືມໄປເຂົ້າມາເໝົາ ນັ້ນເຂົາບໍ່ໃຫ້ດອກ. ລາວບໍ່ກ້າໄປເນາະ. ບໍ່ກ້າ. ລາວເປັນຄົນລັກອາຍກໍແມ່ນເນາະ ເຮົາວ່າ. ລັກອາຍກໍແມ່ນ ນິໄສ ລາວ ຢ້ານໝູ່ບໍ່ໃຫ້ ແລະລາວເລີຍບໍ່ກ້າໄປພີ່ນ້ອງເອີຍ. ບໍ່ກ້າ. ບາງເທື່ອໝູ່ອາດຈະໃຫ້ຢູ່ ຫາກແຕ່ລາວນີ້ແຫຼະເປັນຄົນແບບເກງໃຈໝູ່ ແລ້ວກໍບໍ່ກ້າໄປ. ເຂົາວ່າ ໄປຂຸດນັ້ນຂຸດອັນນີ້ນີ້ ເປື້ອນກໍຢ່າ ຫຍັງກໍຕາມ ເດີ ຂ້ອຍໄປ. ຄັນແບບໄປເຮັດໄປຫານັ້ນລາວໄປ ໄປ ຄັນແບບໃຫ້ໄປຂໍໄປກູ້ໄປຢືມນຳໝູ່ນີ້ລາວບໍ່ກ້າໄປ. ໂອ້ຍ ຍອມ. ລາວເປັນຄົນແບບຢ້ານໝູ່ບໍ່ໃຫ້ນີ້ແຫຼະ ສ່ວນຫຼາຍກໍກັບແບບຄົນເກງໃຈໝູ່ ທາງພໍ່ລຸງຄຳດີ. ລູກກໍຄືກັນ ເຂົາໄປຫາຢືມກໍຕິດໜີ້ ກໍລູກໄປຕິດໜີ້ໄປ ບໍ່ມີ ໂອ້ຍ ເຂົາໄດ້ແມ່ເອີຍ ບໍ່ມີກິນກໍອົດໄດ້ ລູກກໍອັນນີ້ຄືກັນ ຈົ່ມຢູ່ ຢາກໄປຫາເງິນຫາຍາກບັກດຽວ ຍາກ ບໍ່ປະໃຫ້ແມ່ເອົາ ແມ່ຊິເອົາດອກ ໂອ້ຍ ເຈົ້າ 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 ເຈົ້າເອົາເອງ. ໂອ້ຍ ເຈົ້າ ເຈົ້າແຮ່ງນັ້ນແລ້ວ. ມັນໄປເປັນຊາວໆ ແມ່. ແມ່ນ ເດັກນ້ອຍກຳລັງດື້ ຄັນເຈົ້າເອົາແລ້ວກໍ ຄັນເຈົ້າຍ່າງໄດ້ຫັນມັງໄຄແດ່ລະບໍ່? ຈັກໜ້ອຍບັດຊິຄາອັນພໍ່ລຸງອີກ ແຮ່ງຊິບໍ່ໄດ້ກິນໄປສັງບັດນີ້ ຜູ້ໄປຫາກິນບັດຄາຫຼານ. ເອົາແຕ່ນີ້ແຫຼະ ວຽກງານສັນດອນກັບຜູ້ນີ້ແລ້ວ ເຮັດຕາມພໍ່ ໜຶ້ງເຂົ້າໜຶ້ງນ້ຳ ຊັກເຄື່ອງຊັກຂອງໃຫ້ພໍ່ໃຫ້ແມ່ ຜູ້ນີ້ແລ້ວບັດນີ້ ຫຼານກັບເພິ່ນ ໄປສັກກັບເພິ່ນແລ້ວ. ໂດຍ ລາວກໍດີໃຈຢູ່ດອກບັດນີ້ຮະ ທາງພໍ່ລຸງເພິ່ນກໍດີໃຈຢູ່ດອກ ເຫັນທາງເຈົ້ານີ້ກໍໜ້າຕາແດງເປ່ງປັງຂຶ້ນມາອີກບັດນີ້ຮະ ຕະກີ້ໂລດ ອຸກໃຈເດ້ລາວກໍດີຕະກີ້ນະ. ຂອງແນວຄືເຈົ້າເວົ້າແຫຼະ ພະຍາດບັດລຸມເຂົ້າມາ ຢາກິນເຮົາບັດບໍ່ມີບັດນີ້ ຈັກຊິຫາເງິນຊື້ເຂົ້າກິນກໍຍັງທາງຍາກແຫຼະ. ແມ່ນ. ຈັກເຈົ້າຊິຫາເງິນໄດ້ ເຈົ້າບັດໄປຊື້ເຂົ້າບັດນີ້ ກໍເລີຍບໍ່ ວິດທັງຢາ ຄັນຊື້ຢາບັດວິດທັງເຂົ້າບັດນີ້ ຈັກຊິໄດ້ ເລີຍມຶນຕຶບ. ແມ່ນ ຕອນນີ້ກໍມີທາງອັນເອື້ອຍຈູລີເພິ່ນຍື່ນມືເຂົ້າມາຊ່ອຍເຫຼືອ ກໍໄດ້ບ້ານໄດ້ເຮືອນ ໄດ້ອັນຢາດີມາກິນ ກໍອາການດີຂຶ້ນຕາມລຳດັບພີ່ນ້ອງເອີຍ. ທາງແມ່ປ້ານີ້ກໍດີ ຕອນນີ້ກໍລຸງນັ່ງຂະໝອກຂະແໝກກໍໄດ້ແລ້ວພີ່ນ້ອງ. ໄດ້ແລ້ວ. ຕໍ່ໄປນີ້ເລີ່ມຢາກຫັດຍ່າງບັດນີ້ຮະ ຄັນຫັດຍ່າງໄດ້ແລ້ວນີ້ ຕໍ່ໄປນີ້ຢ້ານໄດ້ຍ່າງຮອບເດີ່ນພຸ້ນແຫຼະ ທາງແມ່ປ້ານີ້ກໍດີ. ຂໍທຶນນຳໝວດໃຈບຸນແຫຼະ. ດີໃຈ ດີໃຈແຮງພີ່ນ້ອງເອີຍ ທີ່ວ່າເຫັນທາງປ້າວອນອາການເພິ່ນດີຂຶ້ນ ແລ້ວກະມີໂອກາດທີ່ວ່າຈະຍ່າງໄດ້ອີກ ນີ້ແຫຼະ ຢູ່ນຳລູກນຳຫຼານໄປອີກກ່ອນ ເຫິງໆກ່ອນເນາະ ຈັ່ງໃດກໍດີ. ນານເນາະ. ແມ່ນ ແມ່ນ ຢູ່ເຫິງໆກ່ອນ ໃຫ້ອັນບ່າວນາຍເອົາລູກເອົາເມຍສາກ່ອນ ຍັງບໍ່ໄດ້ຮອດ ເຫັນຮອດເຫຼນຮອດຫຼານອີ່ສັງ ຍັງບໍ່ໄດ້ເຫັນຮອດລູກໃພ້ລູກຜິ້ວອີ່ສັງ. ວ່າ ໂອ້ຍ ປີນີ້ຊິຂໍທຶນນຳເຈ້ໄດ້ວ່າ ນຳໝວດໃຈບຸນກ່ອນ. ໂດຍ ທຶນໄປເຮັດໄປສັງແມ່ປ້າ? ຂາຍເຄື່ອງ ຂາຍນ້ຳມູກນ້ຳມັນ ຂາຍເຂົ້າຕົ້ມເຂົ້າໜົມ ພໍໄດ້ກິນ. ຫັນຢູ່ ຫັນພຸ້ນລະຫວາ ຍັງບໍ່ທັນຫັນ ຍັງບໍ່ໄດ້ ບັດຢູ່ດີມີແຮງ ຊ່ອຍຕົວເອງໃຫ້ມັນໄດ້ກ່ອນໃດ ຈັກໜ້ອຍ. ຕອນນີ້ບໍ່ທັນໄດ້ເຮັດຫຍັງ ຕອນນີ້ຫັ້ນຊິນັ່ງກິນກ່ອນ ຕອນນີ້ ໂດຍ ຊິຮຽນຍ່າງຊິກ່ອນ ໂດຍ ບັດເທື່ອຫັນມັນຍັງໄປໄດ້ ລຸກໄດ້ ໄປເປັນອີ່ຫຼີ ໝັ້ນໃຈຕົວເອງແລ້ວ ບັດນີ້ຂໍທຶນນຳໝູ່ ໂດຍ ທີ່ບຸນກໍຈັກລ້ານສອງລ້ານ ໂດຍ ພໍໄດ້ມາຄ້າມາຂາຍໃຫ້ມັນເກີດດອກອອກກຳໄລ ໂດຍ ຈັກຍາມໃດ ໂດຍ ໃຫ້ມັນຫັນມັນມັງພຸ້ນແຫຼະ ຍ່າງໄດ້ໄປເປັນພຸ້ນແຫຼະເນາະ ປະ ໂດຍ ບໍ່ເຫັນກະຈົ່ມຫາເດ້ ຄິດຮອດ ໂດຍ ບໍ່ແມ່ນເວົ້າໄດ້ ຄິດຮອດ ຫົວໜ້າຄຳໄພກໍບໍ່ເຫັນ ຫົວໜ້າ ໂດຍ ພໍ່ຄຳແປກກໍບໍ່ເຫັນ ນຳຫົວໜ້າຈ່ອຍກໍບໍ່ເຫັນ ຫົວໜ້າໂອກໍບໍ່ເຫັນ ຫຼາຍຄົນກໍ ຫົວໜ້າມອດວ່າ ຫຼາຍທາງໄປ ໝົດທີມງານນີ້ບໍ່ເຫັນວ່າ ຄິດຮອດເດ້ ວ່າມາແລ້ວກິນເຂົ້າກິນນ້ຳ ແລ້ວເວົ້າກັນແຈ້ໆ ເຈົ້າແຈ້ ເຈົ້າແຈ້ ເຈົ້າເວົ້າຢອກຂ້ອຍ ຂ້ອຍເວົ້າຢອກເຈົ້າ ຄິດຮອດເດ້ວ່າ ເວົ້າກັບນ້ອງ ຈົ່ມຢູ່ນຳນ້ອງ ແມ່ນບໍ່ຈົ່ມ ຈົ່ມນຳປ້າອອດກໍຈົ່ມ. ບາງເທື່ອກະພາກັນລົງທາງເມືອງຊົນແດ່ ໂອ້ ຢູ່ນຳບ້ານກະມີງານບຸນງານດອງແດ່ ບັດຄົນໃກ້ກັນ ບັດບໍ່ພໍຊິໄດ້ມາຊະ ຢູ່ຊ່ອຍວຽກຊ່ອຍງານເພິ່ນຫັ້ນແຫຼະ ຊ່ວງຫວ່າງເດືອນຫວ່າງຢານີ້ກໍດີ ກໍເລີຍບໍ່ໄດ້ຄ່ອຍມີເວລາມາປານໃດ ທາງເຮົາກໍດີ. ຈັກມື້ໃດລະວານຊືນນີ້ບໍ່ ປ້າອອດອັນ ຈົ່ມຫາຫົວໜ້າຄຳໄພ ຍັງຈົ່ມໄປ ມຶງຢາກເຫັນບໍ່ ຢາກເຫັນ ຕົວເອງວ່າ ມຶງກໍໂທຫາລາວນະ ວ່າມຶງກໍມີຄລິບມີລາຍລະ ນີ້ໆໆໆ ຊິເປີດ ເພິ່ນກໍເປີດ ແມ່ນ ເພິ່ນທັກມາເປັນ ກໍເຫັນ ເຈົ້າໄລ່ງົວວ່າ ງົວ ບ້າ ງົວເພິ່ນມາຫຼາຍແທ້ ຖ້ວມເບິດແຮງຕົວເອງ ບ້າ ໂຕງົວເພິ່ນມາຫຼາຍກະດັກກະດໍນີ້ ໄປຂາຍນີ້ໄດ້ລົດຕັ້ງແຕ່ໄດ້ຄັນວ່າ. ເອົາໄວ້ລ້ຽງໄວ້ໃຫ້ລູກໃຫ້ເຕົ້າຫັ້ນແຫຼະແມ່ປ້າ ພໍໄດ້ອັນວ່າ ອັນຂີ້ຝຸ່ນມັນໃສ່ຜັກໃສ່ຫຍ້າໝູ່ມາຂໍກະ ຄັນວ່າຊິຂາຍກໍໄດ້ຢູ່ ບັດສະອອນຫຍ້າຍາມນັ້ນ ຫຍ້າຫຼາຍບັດ ໂອ້ຍ ຢາກມີໃຫ້ງົວກິນເດ້ວ່າ ກໍເລີຍລ້ຽງໄວ້ກ່ອນ. ຫຼາຍນີ້ເນາະງົວເນາະ ບໍ່ແມ່ນຮອດເປັນຮ້ອຍສອງຮ້ອຍແມ່ນບໍ່? ວ່າໜາ ງົວຫຼາຍສິບຫຼາຍຊາວນີ້ແຫຼະ. ບໍ່ ບໍ່ຫຼາຍ ມັນຫຼາຍ ແບບວ່າງົວຍາມແລ້ງ ງົວເພິ່ນແດ່ ງົວໂຕແດ່ມາໂຮມກັນ ງົວຫຼາຍເຈົ້າ ງົວຫຼາຍເຈົ້າແລ້ວມັນມາເປັນຝູງແລ້ວມັນຫຼາຍ ເຈົ້າລະ 10 ເຈົ້າລະ 10 ປາຍນີ້ແຫຼະ ມັນໂຮມກັນບັດນີ້ຫ້າຫົກເຈົ້າຈັ່ງຊັ້ນ ມັນເລີຍຫຼາຍ. ເອີ ງົວແບບດຽວກັບບ້ານນະບ່າວມຶງເລີຍ ອອດເອີຍວ່າ ມີຄູ່ຄົນໃດອັນບ້ານນະ ຜູ້ລະຫ້າ ຜູ້ລະ 10 ໂຕນີ້ນະ ງົວນະ ເຂົາເຈົ້າລ້ຽງໄວ້ ແຕ່ລະເຮືອນນະ. ແມ່ນ ເຂົາສະອອນຫຍ້າເດ້ຍາມນັ້ນນະ. ເອີ ມັນກໍລ້ຽງງ່າຍ ຢູ່ນີ້ມັນບໍ່ລ້ຽງງ່າຍ ຍາມນີ້ເຂົາເຈົ້າປ່ອຍໄປກໍບໍ່ໄດ້ລ້ຽງ. ບໍ່ ຍາມຝົນຍາມຫຍັງຄືກັນ ຢູ່ນີ້ມັນຍາກ. ບ້ານເຮົານະລ້ຽງແຕ່ຍາມຝົນ ຍາມເຂົາເຮັດນາແຫຼະ ໄດ້ຜູກໄດ້ມັດ ຢ້ານໄປລັກກິນເຂົ້າກິນນ້ຳໝູ່ນະ. ເອີ ກົດມັນ ນີ້ໝົດຂະນ້ອຍມີເທົ່າເດີນໜ້າບ້ານນີ້. ຄັນຍາມນີ້ນັ້ນປ່ອຍໄປແຫຼະ ຄ່ຳປະມານ 4 ໂມງແຫຼະ 5 ໂມງແຫຼະໄປລັດເອົາ ຢ້ານມັນບໍ່ມາເຮືອນມາຫຍັງນະ ງົວນະ. ຊັ້ນແຫຼະແມ່ປ້າ ຈັ່ງໃດກໍຢູ່ດີມີແຮງເດີ. ໂດຍ ສະບາຍດີ ສະບາຍດີ. ໂດຍ ຂອບໃຈຫຼາຍໆ ໃຫ້ສຸກກາຍສະບາຍໃຈເດີ ເຈົ້າບໍ່ໄປທາງໜ້າຢູ່ທາງຫຼັງກໍດີ ຂັບລົດຂັບລາງໃຫ້ຕະຫຼອດປອດໄພ. ເຈ້ຈູລີຄືກັນ ໃຫ້ຢູ່ດີມີແຮງເດີ ຝາກແຕ່ຄວາມຄິດຮອດນີ້ແຫຼະ ບໍ່ມີຫຍັງຊິຝາກເລັບເຈັບຫອຍໃຫ້ ມີແຕ່ຄວາມຄິດຮອດເດີ ຂະນ້ອຍເວົ້າອອກຈາກໃຈຈິງເດີ ສາທຸ. ໂດຍ ຢ່າໄຫ້ແມ່ປ້າ ນີ້ນະພີ່ນ້ອງເອີຍ ແມ່ປ້າກໍຊາບຊຶ້ງເຖິງນ້ຳໃຈຂອງທາງເອື້ອຍຈູລີ ກໍຈົນວ່າເວົ້າຫຼາຍກໍເວົ້າບໍ່ໄດ້ພີ່ນ້ອງ ຄັນເວົ້າເຖິງເອື້ອຍຈູລີແລ້ວນ້ຳຕາຈະໄຫຼໄຫ້ອອກມາທັນທີພີ່ນ້ອງເອີຍ ທາງປ້າວອນກໍດີ. ໂອເຄພີ່ນ້ອງ ຈັ່ງໃດກໍຄລິບນີ້ກໍຫຼາຍນາທີພໍສົມຄວນພີ່ນ້ອງເອີຍ ຜິດພາດປະການໃດຂໍໂທດຂໍອະໄພເດີ ນຳພໍ່ແມ່ພີ່ນ້ອງ ນຳ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຄລິບເນາະ. ຈັ່ງໃດກໍໃຫ້ພໍ່ແມ່ພີ່ນ້ອງເຮົາເບິດສູ່ຄູ່ສູ່ຄົນທີ່ມາເບິ່ງຄລິບມາຊົມຄລິບ ບ່າວໄພ ຈົ່ງສຸກກາຍສະບາຍໃຈ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ລ່ຳລວຍເງິນຄຳເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສຳລັບຄລິບນີ້ຂໍໂຕຈົບກ່ອນເດີພໍ່ແມ່ພີ່ນ້ອງ ໄວ້ພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ສະບາຍດີ.